ໃນວັນທີ 24 ພະຈິກ 2017 ນີ້ ຢູ່ທີ່ບ້ານສົບອິໃໝ່ ເມືອງສິງ ແຂວງຫຼວງນ້ຳທາ ໄດ້ຈັດງານບຸນກິນຈຽງຂອງເຜົ່າອາຄາ ແພລອງ ຄະທອງພາ ຄັ້ງທີ 7 ໂດຍການເປັນປະທານຂອງທ່ານ ຄຳພາຍ ສາວຈັນທາ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງສິງ, ເຂົ້າຮ່ວມຂອງທ່ານ ບຸນຍີ ແກ້ວຄຸນເມືອງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ, ມີບັນດາຫົວໜ້າພະແນກ, ຮອງພະແນກການອ້ອມຂ້າງແຂວງ, ເມືອງ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ປີຊູລາວ ເບປີ ນາຍບ້ານບ້ານສົບອິໃໝ່ ໄດ້ຜ່ານບົດສະຫຼຸບໂດຍຫຍໍ້, ເຊິ່ງບ້ານສົບອິໃໝ່ຫ່າງຈາກເທດສະບານເມືອງປະມານ 8 ກິໂລແມັດ, ມີພົນລະເມືອງ 284 ຄົນ, ຍິງ 145 ຄົນ, ມີ 54 ຫຼັງຄາເຮືອນ, ມີ 66 ຄອບຄົວ, ມີເນື້ອທີ່ທັງໝົດ 50 ຕາແມັດ, ສະມັດຕະພາບເຂົ້າ 5 ໂຕນຕໍ່ເຮັກຕາ, ສະເລ່ຍເຂົ້າເປືອກຕໍ່ຫົວຄົນໄດ້ 880 ກິໂລຕໍ່ຄົນຕໍ່ປີ, ມີເຂົ້າເຫຼືອກິນເພື່ອຂາຍສົ່ງອອກທັງພາຍໃນ ແລະ ຕ່າງປະເທດ. ປັດຈຸບັນມີຕົ້ນຢາງພາລາ 3,600 ຕົ້ນ, ສວນອ້ອຍ 15 ເຮັກຕາ. ພ້ອມດຽວກັນນັ້ນຍັງໄດ້ລ້ຽງສັດນ້ອຍ, ສັດໃຫຍ່ ເພື່ອກາຍເປັນສິນຄ້າ ແລະ ສ້າງກອງທຶນລວມຂອງບ້ານໄດ້ທັງໝົດ 3 ຕື້ກວ່າກີບ, ໄດ້ນຳໃຊ້ໄຟຟ້າຖາວອນ 54 ຄົວເຮືອນ, ນຳໃຊ້ລະບົບນ້ຳລິນ 100 ສ່ວນຮ້ອຍ ແລະ ສາມາດລົບລ້າງຄວາມທຸກຍາກຂອງພໍ່ແມ່ປະຊາຊົນໄດ້ 100 ສ່ວນຮ້ອຍ ແລະ ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນແມ່ນເຮັດນາ, ສວນ, ປູກພືດເປັນສິນຄ້າ, ລ້ຽງສັດ. ດ້ານການເມືອງແນວຄິດ, ຄະນະພັກແຕ່ລະສະຫາຍໄດ້ເອົາໃຈໃສ່ຕໍ່ໜ້າທີ່ວຽກງານ, ສຶກສາອົບຮົມດ້ານການເມືອງແນວຄິດເປັນຢ່າງດີ, ເຊິ່ງບາງຕອນທ່ານໄດ້ກ່າວວ່າ. ດ້ານການເມືອງແນວຄິດ, ຄະນະພັກອົງການປົກຄອງ ແລະ ແຕ່ລະຂັ້ນພາຍໃນບ້ານ ໄດ້ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງແນວຄິດຈັດຕັ້ງເຜີຍແຜ່ ຮ່ຳຮຽນແນວທາງນະໂຍບາຍຂອງລັດ ເຮັດໃຫ້ສະມາຊິກພັກ ແລະ ປະຊາຊົນບັນດາເຜົ່າພາຍໃນບ້ານ ມີຄວາມອຸ່ນອຽນ ທຸ່ນທ່ຽງເຊື່ອໝັ້ນຕໍ່ການນຳພາຂອງພັກ, ການຄຸ້ມຄອງຂອງລັດ, ຍົກສູງນ້ຳໃຈຮັກ ຮັກສາຂອງພວກເຮົາໄດ້ ຊຶ່ງຊິນຳພາພໍ່ແມ່ປະຊາຊົນເຮັດນາ, ເຮັດສວນ, ລ້ຽງສັດ, ຄ້າຂາຍ ແລະ ບໍລິການອື່ນໆ ເພື່ອສ້າງລາຍຮັບໃຫ້ແກ່ຄອບຄົວ ຄື ໜຶ່ງ ດ້ານວຽກງານປູກຝັງ ແລະ ລ້ຽງສັດ. ປັດຈຸບັນຂອບເຂດການຊີ້ນຳນຳພາຂອງຄະນະບ້ານພວກເຮົາມີເນື້ອທີ່ນາເຟືອງທັງໝົດ 50 ເຮັກຕາ ເພື່ອຂາຍສົ່ງອອກພາຍໃນ ແລະ ຕ່າງປະເທດ ໃນປີຈຳນວນ 147 ຕັນ. ນອກຈາກນັ້ນຍັງມີເຮັດສວນປູກຕົ້ນຢາງພາລາ ປັດຈຸບັນມີເຄິ່ງຖາວອນສາມຫຼັງ. ພ້ອມນີ້ ພໍ່ແມ່ປະຊາຊົນຍັງໄດ້ຊົມໃຊ້ໄຟຟ້າຖາວອນຈຳນວນ 54 ຄົວເຮືອນ ທີ່ເທົ່າກັບ 2,500 ໂດລາ. ສະນັ້ນ ບ້ານຂອງພວກເຮົາສາມາດລົບລ້າງຄວາມທຸກຍາກຂອງບ້ານ ຂອງປະຊາຊົນໄດ້ 100 ເປີເຊັນ. ມາຮອດນີ້ ບົດລາຍງານໂດຍຫຍໍ້ຂອງບ້ານກໍໄດ້ສິ້ນສຸດລົງແລ້ວ. ທ້າຍນີ້ຂໍອວຍພອນໄຊໃຫ້ແກ່ທ່ານປະທານ ແລະ ບັນດາທ່ານແຂກຖືເຊີນ ທັງຍິງ ແລະ ທັງຊາຍ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາສົມບູນ. ພ້ອມດຽວກັນນັ້ນຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າເມືອງໃຫ້ບ້ານດັ່ງກ່າວ, ກ່າວມອບໂດຍທ່ານເຈົ້າເມືອງເມືອງສິງ, ຮັບໂດຍທ່ານນາຍບ້ານບ້ານສົບອິໃໝ່. ຕອນທ້າຍທ່ານເຈົ້າເມືອງເມືອງສິງ ແລະ ທ່ານຮອງເຈົ້າແຂວງແຂວງຫຼວງນ້ຳທາ ຍັງໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທາງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ. ທ່ານຍັງໄດ້ເນັ້ນໜັກໃຫ້ຈົ່ງພ້ອມກັນຮັກສາມູນເຊື້ອຂອງເຜົ່າໃຫ້ດີຂຶ້ນ, ເຊິ່ງບາງຕອນທ່ານໄດ້ກ່າວວ່າ. ອີກເທື່ອໜຶ່ງ ຂ້າພະເຈົ້າໄດ້ມີໂອກາດມາຮອດມາເຖິງນີ້ ກໍຂ້າພະເຈົ້າຄິດວ່າກໍເປັນວາສະໜາ ແລະ ເປັນບຸນຂອງຂ້າພະເຈົ້າໄດ້ມາຮອດ, ເຖິງວ່າຈະບໍ່ໄດ້ ນັບແຕ່ຕົ້ນຕະຫຼອດປາຍກໍດີ ກໍຄິດວ່າເຫັນມີບັນຍາກາດ ເຫັນຮອຍຍິ້ມຂອງບັນດາພໍ່ແມ່ເຜົ່າອາຄາຂອງພວກເຮົາ ກໍໃຫ້ກຳລັງໃຈຂອງຂ້າພະເຈົ້າ. ຂ້າພະເຈົ້າບໍ່ມີຫຍັງ ມີແຕ່ວ່າມີຂອງຂວັນເລັກໆນ້ອຍໆ ໃນນາມສ່ວນຕົວຂອງຂ້າພະເຈົ້າ. ພ້ອມກັນເບີກບານມ່ວນຊື່ນ ເຖິງຝົນຈະຕົກພວກເຮົາຕ້ອງສູ້ ແດດກໍສູ້ ຝົນກໍສູ້ ເຮັດໃຫ້ບັນຍາກາດຂອງເຮົາເບີກບານມ່ວນຊື່ນ. ຂໍຂອບໃຈຫຼາຍໆ.